ສະບາຍດີ ສະບາຍດີຕອນເຊົ້າ. ມື້ນີ້ບ່າວພາງກະອອກສວນ ອອກສວນກັບຄອບຄົວ ແຕ່ເຮົາເຮັດກິນກ່ອນ ຊິກ້ອຍແລ່ນໄດ້ມື້ວານນີ້ນະ ແລ່ນແລ້ວກະກະຮອກ ແບ່ງກັບອີຫຽງ ກະຮອກໂຕໜຶ່ງ ກະຮອກ ອ້າຍເພິ່ນກິນແລ້ວ ຍັງເຫຼືອແຕ່ແລ່ນເດນີ້. ດຽວບ່າວພາງຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ກິນເຂົ້າກັບຄອບຄົວອີກມື້ນີ້ນະ. ໂອ້ ແດດກະແດດ ແດດແຕ່ເຊົ້າອີ່ຫຼີມື້ນີ້ນະ. ວ່າຊິເສຍຫຍ້ານະ ເສຍຫຍ້າຊິປູກມັນຕົ້ນນີ້ແຫຼະ ວ່າປີກາຍນີ້ກະປູກ ແລ້ວກະຄົນບໍ່ຫຼາຍ ກະເລີຍເຮັດບໍ່ຫຼາຍ. ມື້ນີ້ກະຄົນກະຫຼາຍແລ້ວ ຄົນມາເພີ່ມສອງຄົນ ມີເມຍບ່າວພາງ ແລ້ວກະເມຍອ້າຍນະ ກະເລີຍແບບເຮັດສ່ຳທີ່ເຮັດໄດ້ນະ. ເອົາ ເຮັດກິນກ່ອນ. ບ່າວພາງເອົາແຕ່ຊີ້ນນະ ຊິປີ້ງແຕ່ຊີ້ນນີ້ແຫຼະ. ສະບາຍດີສາວລັງ. ສະບາຍດີ. ໃຫ້ເມຍກັບເອື້ອຍປີ້ງ. ອັນກັນໃນເນາະ. ສຸກຮຽບຮ້ອຍແລ້ວ. ນ້ຳຢອດລົງໄປເຈາະສະຫງ່ອງເອົາເວີນີ້ເຕີ. ເອັດລະ ລອງເປີດມານາບາງບຸກ ເດ້ ເກົ້າກຶ ເຮືອນຟ້າເຍິງອັນ ນ້ຳບາດກູກັບລູກເຮືອນ ເງົາກະເບະໜຶ່ງອັນ ບາດໜັກກະເບະໜຶ່ງ. ມາ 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 ແມ່ພີ່ນ້ອງ ຊິກ້ອຍນະ ກ້ອຍແລ່ນມື້ນີ້. ແມ່ບ້ານຕົ້ນເນົ່າເບິດ. ວຽງ ແກວຽງ ແກວຽງ ໄປແລ້ວກໍຕ້ອງເປັນ. ກະດູກແລ່ນ ຜັກຊອຍຮຽບຮ້ອຍແລ້ວ ແລ່ນກະຮຽບຮ້ອຍແລ້ວ. ຮຽບຮ້ອຍແລ້ວ ກ້ອຍແລ້ວ. ມາ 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 ພໍ່ແມ່ພີ່ນ້ອງ ມາເດີ ມາກິນເຂົ້ານຳກັນ. ມາ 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 ມາ. ຫຼັງຈາກກິນເຂົ້າຮຽບຮ້ອຍແລ້ວ ຕອນນີ້ບ່າວພັງກະຢູ່ສວນ ພໍ່ແມ່ພີ່ນ້ອງ. ນີ້ ມື້ວານນີ້ແຫຼະ ແມ່ກັບສາວຫຼັງເພິ່ນເສຍຫຍ້າ ແລ້ວກະເອື້ອຍ ວານນີ້ສາມຄົນ. ມື້ນີ້ນະ ເອື້ອຍເພິ່ນໄປຊ່ອຍວຽກ ກໍເລີຍແບບບໍ່ເສຍຫຍ້າ ເສຍແຕ່ບ່າວພາງ ແລ້ວກະແມ່ ແລ້ວກະສາວຫຼັງນະ. ໄຮ່ນີ້ກະກວ້າງເຕີບຢູ່ ຄັນວ່າດຸດສ່ຳນີ້ກະຕົກປະມານ 9 ລ້ານ 9 ລ້ານ 10 ລ້ານແຫຼະ ສ່ຳນີ້ນະ. ໄດ້ຍິນສຽງລົດເຂົາເຈົ້າດຸດຢູ່ເທິງ. ສ່ວນຫຼາຍສວນເຂົາເຈົ້າມີແຕ່ດຸດ ບ່າວພາງກະເອົາມືນີ້ແຫຼະເຮັດ ເພາະວ່າຊິດຸດກະເງິນບໍ່ມີນະ. ຄ່ອຍເຮັດເທື່ອລະເລັກເທື່ອລະນ້ອຍ ພໍ່ແມ່ພີ່ນ້ອງ ເພາະວ່າມີສ່ຳນີ້ກະເຮັດສ່ຳນີ້. ສາວຫຼັງກຳລັງເສຍຫຍ້າ ແດດກະແດດອີ່ຫຼີຕອນນີ້ນະ. ພຸ້ນ ເສຍນີ້ແລ້ວ ຈັ່ງເສຍບ່ອນນັ້ນອີກ. ພຸ້ນ ແມ່ກຳລັງມາ. ພຸ້ນ ເບື້ອງນັ້ນກະໄຮ່ບ່າວພາງນະ ເບື້ອງນັ້ນນະເສຍແລ້ວຫຍ້າ ປູກມັນຕົ້ນກະຮຽບຮ້ອຍແລ້ວ ມີແຕ່ໄຮ່ນີ້ແຫຼະ ແລ້ວໄຮ່ນີ້ຈັ່ງໄດ້ເຂົ້າປ່ານະ. ແບບນີ້ແຫຼະພໍ່ແມ່ພີ່ນ້ອງ ບໍ່ໄດ້ຕອບຄອມເມັນ ແລ້ວກະບໍ່ໄດ້ລົງຄລິບ ຍ້ອນວ່າວຽກ ມື້ໃດວ່າງກະອອກປ່ານະ ແບບນີ້. ຊ່ວງນີ້ມີແຕ່ວຽກກັບວຽກ ບາງທີບ່າວພາງວ່າງກະ ທີມງານກະບໍ່ວ່າງນະ ກະເລີຍແບບໄປບໍ່ໄດ້ນະ ເພາະວ່າແຕ່ລະຄົນກະພາກັນມີວຽກມີງານຊ່ວງນີ້ນະ. ນ້ຳຕົກໄດ໋ ນ້ຳຕົກ ນ້ຳຕົກ. ບໍ່ໄຫວ ພໍ່ແມ່ພີ່ນ້ອງ ພັກກ່ອນ. ຕອນນີ້ເວລາ 1 ໂມງເຄິ່ງແລ້ວ ພັກຢາກເຂົ້າ. ແດດກະແດດແທ້ແດດວ່າມື້ນີ້ນະ ໂອ້. ພໍ່ເພິ່ນເຮັດບ່ອນທີ່ພັກນະ. ໄຄແນ່ບ່ອນນີ້ນະ ເອົາຜ້າບັດນັ້ນແຫຼະ ເອົາຜ້າບັດເກົ່າມຸງມາຢູ່ບ່ອນນີ້ນະ. ນີ້ແຫຼະໜ້າທີ່ບ່າວພາງວ່ານະ ເສຍດາຍທີ່ສຸດພໍ່ແມ່ພີ່ນ້ອງ. ເສຍເງິນກະປະມານ 20 ປາຍລ້ານ ເກືອບຮອດ 30 ສຸດທ້າຍກະໃຊ້ງານບໍ່ໄດ້ນະ. ນ້ຳມາບາດດຽວນະ ນ້ຳມັນມານະ. ໂຕນີ້ນະຍັງໃຊ້ໄດ້ຢູ່ນະ ແຕ່ໜຶ່ງ ສອງ ສາມ ສາມ ໂຕນີ້ຄືວ່າໃຊ້ບໍ່ໄດ້ແລ້ວ. ໂອ້ ເສຍດາຍອີ່ຫຼີນານີ້ ວ່າຊິເຮັດນາກະສຸດທ້າຍກະບໍ່ໄດ້ເຮັດຊ້ຳ. ຖ້າມີເງິນກ່ອນຈັ່ງແປງອີກນະ. ພຸ້ນ ໄຮ່ບ່າວພາງແຖວນັ້ນອີກ ທາງແຖວນັ້ນມີເງິນກະເຮັດນາອີກຢູ່ລຸ່ມ ເພາະວ່າດິນກະກວ້າງຢູ່ບ່ອນນີ້ນະ. ແລ້ວກະບ່ອນນີ້ແດ່ ບ່ອນນີ້ນະ ປູກມັນຕົ້ນຮຽບຮ້ອຍແລ້ວນີ້ ມັນຕົ້ນ. ໄຮ່ໂຕນີ້ນະ ປີກາຍນີ້ໄດ້ 5 ລ້ານ ໄດ້ເງິນນີ້ແຫຼະ ໄປແຕ່ງເມຍອ້າຍ ອ້າຍຂອງບ່າວພາງອີກ ເພາະວ່າບ່າວພາງເປັນນ້ອງອີກ. ນີ້ເບິ່ງ ມັນຕົ້ນກະເລີ່ມແບບເລີ່ມຂຶ້ນແລ້ວນະນີ້. ຄັນຝົນຕົກຕະຫຼອດນີ້ກະງາມເດ້ນີ້ມັນ. ກະແບບນີ້ແຫຼະພໍ່ແມ່ພີ່ນ້ອງ ກະຊິຖ່າຍເລັກໆນ້ອຍໆເອົາ ເພາະວ່າຊ່ວງນີ້ກະມີວຽກມີງານແດ່. ດຽວມື້ນີ້ບ່າວພາງກະຊິເລາະຫ້ວຍອີກ ບໍ່ມີແນວກິນນະ. ເຮັດຫຍັງ? ດັງໄຟ ດັງໄຟ ຊິລວກຜັກເລີຍ ບໍ່ມີແນວກິນ ອາຫານ ຜັກນ້ຳ ແລ້ວກະຜັກນອກ. ໂອ້ຍ ພໍ່ແມ່ພີ່ນ້ອງ ເຮັດວຽກເມື່ອຍໆ ບໍ່ມີແນວກິນ. ຖ້າຕິດຕາມນຳກັນວ່າຊິໝານຫຼືບໍ່ນະ ໄປລັດຕອນແລງໆ. ເຂົາເຈົ້າລ້ຽງງົວລ້ຽງແບ້ນະ ເດັກນ້ອຍ. ເບິ່ງບ່ອນນີ້ນະ ຂາດໄປເລີຍ ຄັນນາກໍໄດ້ ທາງນອກ. ບ່າວພາງມັກທີ່ສຸດເລີຍຜັກນອກ. ອຶບ ໂອ້ ໝາກອັນນີ້ນະ ມີແນວກິນເດ້ນີ້. ສຸກຮຽບຮ້ອຍແລ້ວນີ້. ໂອ້ ຕົກ ມີແນວກິນ. ໝາກນີ້ນະ ເຫັນອົມນະມັກທີ່ສຸດເລີຍໝາກນີ້. ແຖວນັ້ນນະ ສະໄປເລີຍ. ຄັນໃສ່ກັບດັກນະ ຄືຊິຖືກແລ້ວນີ້. ເບິ່ງນະ ເບິດແລ້ວ. ນີ້ ໂຕນັ້ນຍັງຂຽວຢູ່. ໂຕນີ້ໄດ້ສຸກນີ້. ເບິ່ງນະ ດົນແລ້ວກິນ. ສັບເລີຍ. ຫ້າຫົກກົກບົນນີ້ນະ ພຸ້ນ. ໄປລັດກະບໍ່ໄດ້ນະ. ໂອ້ ເລາະຫ້ວຍເມື່ອຍເລາະແລ້ວ. ເຫັນແຕ່ນົກນ້ອຍນະ ນົກນ້ອຍກະບໍ່ຢາກຍິງ. ສຸດທ້າຍບໍ່ໄດ້ຄືເກົ່າ. ຕອນນີ້ເວລາ 2 ໂມງແລ້ວ ເຮົາກະສູ້ວຽກສູ້ງານຄືເກົ່າ. ອັນນີ້ກະຮົ່ມແລ້ວ ເພາະວ່າຝົນຊິມານະ ກ່ອນຊິຮົ່ມນະ. ຄັນຝົນບໍ່ມານີ້ ໂອ້ ສ່ຳນີ້ຍັງຮ້ອນເດ້ ຍັງແດດຢູ່ ເພາະວ່າຫາກະ 2 ໂມງນະ. ທຳອະໄລ? ຕອນນີ້ນະ ເວລາ 4 ໂມງແລ້ວ ເຮົາກະຊິເມືອພັກຜ່ອນຢູ່ບ້ານ. ໄດ້ຫຼາຍຢູ່ໃດ໋ ວານນີ້ນະ ວັນນີ້ ມື້ນີ້ກະໄດ້ແຕ່ຊ່ຳນີ້ ກະຄືວ່າໂອເຄຢູ່ສາມຄົນ ແບບນີ້ແຫຼະ ຄ່ອຍເຮັດເທື່ອລະເລັກເທື່ອລະນ້ອຍນະ. ຢາກເຂົ້າແຫຼະ ວ່າຊິເຮັດຕໍ່ບໍ່ໄຫວ ເພາະວ່າບໍ່ມີແນວກິນນະ ບໍ່ພາງໄປລັດກະບໍ່ໄດ້ ແຖວນີ້ກະ ໂອ້ ຍອມແລ້ວ. ກັບເມືອກິນເຂົ້າຢູ່ບ້ານ ປະມານ 7 ໂມງຕອນແລງ ບ່າວພາງກະຊິລອງການເບິ່ງແມງຈີນູນນະ ເພາະວ່າເຫັນຢູ່ໃບໄມ້ນະ ໃບໄມ້ຕິ້ວນີ້ແຫຼະ ເຫັນກິນນະ ບໍ່ຮູ້ຈັກແມງອີ່ຫຍັງກິນນະ ແຕ່ເຮົາລອງໄປການເບິ່ງຈັກໜ້ອຍ. ຈັ່ງໃດກະຖ້າຕິດຕາມເອົາ ພໍ່ແມ່ພີ່ນ້ອງ ກະແບບນີ້ແຫຼະ ຫາກິນແຖວບ້ານນະ ຫາການແມງຈີນູນ ຫາຈັບຂຽດ ຫາຟັນປາແຖວຫ້ວຍ ກະແບບນີ້ແຫຼະ. ບໍ່ຄືເຮົາອອກເຊ ຫຼືວ່າເຮົາຂ້າມເຊແຖວນັ້ນ ສັດກະພໍໄດ້ກິນຢູ່ນະ. ເອົ້າ ເຮົາກັບກ່ອນຕອນນີ້ນະ. ໂທນ ໂທນນະ. ກິນໂຕນີ້ນະ ບ່າວພາງຍ່າງພໍດີໄດ້ຍິນສຽງ. ຖ້າມັນອອກ. ໃໝ່ເລີຍ. ໄດ້ຍິນສຽງມັນກິນທີ່ນີ້ນະ ແກຣກ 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 ແກຣກ. ບ່າວພາງຄິດວ່າສຽງຫຍັງ ບໍ່ຮູ້ເຮັດແນວໃດນະ. ບ່າວພາງຊິເມືອກ່ອນ ເມືອບອກແມ່ກ່ອນ ບາງທີແມ່ກະ ເພາະວ່າແມ່ບ່າວພາງກະເຄີຍຂຸດນະນີ້ນະ ຖ້າອອກມາກະບໍ່ອອກຊ້ຳ. ກະເລັນແລ້ວ ໄປກະເລັນແລ້ວ ນີ້. ບ່າວພາງຕໍ່ກະເລັນນະ ມັນເຂົ້າມາສອງໂຕ ພໍດີຍິງໂຕໜຶ່ງ ໂຕໜຶ່ງບໍ່ເຫັນໂຕແມ່ ໄດ້ໂຕຜູ້ເລີຍ. ກະເລັນ ຕໍ່ນົກກະບໍ່ເຂົ້ານະ ວ່າຊິການແມງຈີນູນວານນີ້ນະ ພໍດີກັບມາຮອດເຮືອນອ້າຍເພິ່ນໄປຊ້ອນກຸ້ງ ແບບບໍ່ມີໄຟສາຍນະ ໄຟສາຍບໍ່ພໍ ກະພັກຜ່ອນມື້ວານນີ້ນະ ກະເລີຍແບບບໍ່ໄດ້ໄປຈັບຊ້ຳ. ເອົ້າ ສຳລັບຄລິບນີ້ກະຊິບໍ່ມີຫຍັງຫຼາຍ ກະຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ໃຫ້ກຳລັງໃຈ. ຄລິບໜ້າພົບກັນໃໝ່ ບາຍບາຍ.